ຮັດບ່ອນເອົາ ບໍ່ຊາໄດ້ເຮັດນີ້ນະ ກິນ. ນີ້ແຫຼະກະສະຫວັດດີຕອນເຊົ້າໆເນາະທຸກຄົນ. ມື້ນີ້ກະພິມພອນວ່າຊິລອງມາປູກເຫັດເຜິ້ງລອງເບິ່ງທຸກຄົນ ມັນຊິເປັນບໍ່ເນາະ ໄປລຸ້ນນຳກັນເນາະທຸກຄົນເນາະ. ເຊື້ອເຫັດພິມພອນກະຊິປະມານນີ້ທຸກຄົນເອີຍ. ທຸກຄົນ ສາວພິມກະຊິມາປະສົມເຊື້ອເຫັດກັນເນາະ ກ່ອນຊິເອົາລົງໄປຊື້ກັນ. ລອງເຮັດລອງເບິ່ງເນາະທຸກຄົນເນາະ ວ່າຊິເປັນຫຼືບໍ່ເປັນກະໃຫ້ລຸ້ນເນາະທຸກຄົນເນາະ. ມືໃໝ່ວ່າຊິລອງເຮັດເບິ່ງ ເທື່ອເປັນເທື່ອກະພໍໄດ້ກິນເນາະທຸກຄົນ. ທຸກຄົນ ພິມພອນກະຊິມາປະສົມເນາະ ປະສົມ ອັນເພີ່ມມັນຍ່ອຍສະຫຼາຍໄວທຸກຄົນ ອັນເພີ່ມເຮີເບິ່ງນະ ຍ່ອຍສະຫຼາຍໄວ. ພິມພອນກະຊິຊື້ພ້ອມເລີຍເນາະ ລອງເບິ່ງມືໃໝ່ທຸກຄົນ. ປະສົມກັນລອງເບິ່ງ. ວ້າຍ ຄວາມ ຄວາມ ຄວາມ. ປະສົມພ້ອມກັນເລີຍນະທຸກຄົນ ແລ້ວກະມາເບິ່ງວ່າຊິເປັນຫຼືບໍ່ເປັນ ກະມີລຸ້ນ. ໂອ້ ໂອ້ ໄປແລ້ວ. ຄົນ ພິມພອນກະປະສົມແລ້ວເລີຍນະທຸກຄົນເນາະ ຊິລົງໄປໂຮຍໜ້າເຜິ້ງນະບາດນີ້ເນາະ ວ່າຊິແຍກເປັນສາມຊັ້ນທຸກຄົນເອີຍ. ລົງໄປເບິ່ງນຳກັນເລີຍເນາະທຸກຄົນເນາະ ວ່າຊິເຮັດແນວໃດເນາະ ມືໃໝ່ລອງເຮັດລອງເບິ່ງ. ເຜິ້ງໄວ້ປົກກະຊິປະມານນີ້ທຸກຄົນເອີຍ. ນີ້ ພິມພອນກະຊິເຮັດໃສ່ອ່າງນ້ຳທຸກຄົນເອີຍ. ທຸກຄົນ ພິມພອນກະຊິມາໂຮຍເຊື້ອເຫັດເນາະ ບາດນີ້ເນາະ. ກະມີລຸ້ນເນາະ ວ່າຊິໄດ້ຜົນຫຼືບໍ່ໄດ້ຜົນກະດີ. ມືໃໝ່ລອງເຮັດທຸກຄົນເອີຍ ຊິໄດ້ຜົນບໍ່ໄດ້ຜົນກະມີລຸ້ນເນາະທຸກຄົນເນາະ. ຊັ້ນລະສອງກ້ອນເນາະ ພິມພອນເຮັດໃຫ້ທຸກຄົນເອີຍ. ພິມພອນກະຊິປົກບາດນີ້ກະເດ້. ຊັ້ນທີໜຶ່ງກະແລ້ວລຽບຮ້ອຍແລ້ວທຸກຄົນເອີຍ ມາຕໍ່ຊັ້ນທີສອງວັນນີ້ເນາະ. ເປັນແຊບຢູ່ເນາະ ຄືໝູຫຍອງ. ສ່ວນທີໜຶ່ງກະ ພີ່ພອນຊິລືມຊື້ນີ້ທຸກຄົນເອີຍ ອັນອາຫານເສີມເຫັດນະທຸກຄົນເນາະ ຄືແປ້ງເຂົ້າໜຽວທຸກຄົນເອີຍ. ທຸກຄົນ ທຸກຄົນ ຊັ້ນທີສາມໜ້າຈະເປັນຊັ້ນສຸດທ້າຍແລ້ວນະ ວັນນີ້ເນາະ. ລອງປູເຫັດເຟືອງນີ້ນະ ມັນຊິເປັນບໍ່? ລອງເບິ່ງນີ້ນະ ຈັກມັນຊິອອກມາເປັນເຫັດເຟືອງ ຫຼືຈັກເປັນພີເລີແຫຼະ. ໂຕສຸດທ້າຍນີ້ຊິໂຫຍເຮີໂທແລ້ວນະທຸກຄົນ ເພາະວ່າບາງເທື່ອມັນອອກເທິງໆມັນເນາະ ໄດ້ເສີຍໝົດຂວັນຄູ່ແນວ ເອັນໂລ ໂອ້ ແຕ່ເກົ່າວ່າເປັນອ່າງອັນນັ້ນເນາະ ບໍ່ໄດ້ເຫັນຫູໜຶ່ງເອົາໄປຫູໜຶ່ງ. ລອງເບິ່ງນະ ມັນຊິເປັນບໍ່? ລອງເຮັດເບິ່ງ. ໂອ້ ຄັນເຮັດແລ້ວ ແລ້ວມັນຕ້ອງເປັນ. ເຈີແລ້ວ ຫ້າມເທີ ເຮັດບໍ່ເປັນເດ້ນະ. ອັນນີ້ນະ ພີເລີ ອັນນີ້ນະ ອັນຫ້ວຍຢູ່ນີ້ນະ ອັນຊື້ເຫັດ ອັນສັ່ງຊື້ມາ. ແຕ່ບໍ່ເຮັດຈັກເທື່ອ ອັນນີ້ກໍຊິເຮັດດຽວນີ້ນະ ມື້ຢູ່ເຟສກໍບໍ່ເຮັດດອກ ເຮັດແຕ່ເຂົາເຊື້ອກະປ໋ອງອັນນັ້ນເນາະ ເຮັດຄົນລະເຫັດບໍ່ວະ? ເຫັດອັນດຽວແລະ ເຫັດເຟືອງກໍຊື້ອັນນັ້ນ ເຮົາ ເຫັດເຟືອງ ແລ້ວເຮົາກໍມາອັນນັ້ນ ເຫັດນາງຟ້າ ບໍ່ ເຮົາມາ ເຂົາສັ່ງເອົາເບົາມັນມາແລ້ວ ເຮົາກໍອັນມ້າງອອກແລ້ວກໍມາໂຫຍໃນນີ້ແຫຼະ. ຄັກເລີຍ ໄດ້ມອງມັນເຮີ້ຍ. ຈັກມັນຊິເປັນພີເລີດອກ ລອງເບິ່ງ. ເປັນເຫັດນັ້ນແຫຼະ ເຮົາກໍຊິຊື້ກິຊອຍຢູ່ດອກ. ໂອ້ຍ ເທີມັນເປັນກໍໄໝ ເຂົາເວົ້າຫຼາຍ. ຄັກໄດ້ບໍ່ປູ ເປັນຕາອ້ອໄດ້ຕາມົງຢູ່ ແລະເອັນເລີບັດນີ້ນະ ເອົາມີອັນເຕັງອັນຕູດບໍ່? ແຜ່ຢ່າງນັ້ນແຫຼະ. ອັນນີ້ກໍໄດ້ຫົວແປ້ງພີເລີນະ ແປ້ງເຂົ້າໜຽວ. ຂູດແປ້ງລົງບັດນີ້ເນາະ. ລອງບັດນີ້ ທົດລອງ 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 ອັນນີ້ບໍ່ລອງກໍບໍ່ຮູ້. ຕິງວ່າຄ່ອຍລອງກ່ອນ ມັນວ່າມັນເປັນແລ້ວມັນຈະເຫັນ. ງ່າຍພິລຶກອີ່ຫຼີເລີຍ ເຫັນ ອັນນີ້ກໍໄດ້ລະ ອັນເອັດບ່ອນເອົາ ແລ້ວພາໄດ້ເອັດນີ້ນະ ກິນ. ທຸກຄົນ ຊັ້ນທີສີ່ກໍແລ້ວແລ້ວເນາະ ພີ່ພອນກໍຊິເອົາແຜ່ຢາງມາປົກບັດນີ້ທຸກຄົນເອີຍ. ອັນເຮັດເທົ່າໃດເທົ່າ ອັນພວກມັນຢູ່ເຂົາເທິງໄດ້ມາໃສ່ນີ້ອີກ ເຫັນເດີ. ມັນແມ່ນນະທຸກຄົນເນາະ ລອງເບິ່ງ ເຮັດເຮັດເນາະ ເປັນຫຼືບໍ່ເປັນກໍບໍ່ຈັກ ລຸ້ນເບິ່ງນຳກັນເລີຍທຸກຄົນ. ແລ້ວເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ ມາລຸ້ນນຳກັນໃນຄລິບຕໍ່ໄປເນາະທຸກຄົນເນາະ ບັດພິມພອນເປີດມັນຊິເປັນແນວໃດເນາະ. ວັນນີ້ພິມພອນກໍຂໍຈົບຄລິບພຽງເທົ່ານີ້ເນາະທຸກຄົນເນາະ ສະບາຍດີ ແລະກໍສະຫວັດດີ.